ສະບາຍດີພີ່ນ້ອງ ທັກທາຍສະບາຍດີ. ມື້ນີ້ວັນທີ 7 ກຸມພາ ປີ 2026 ເນາະ. ຕອນນີ້ກໍຢູ່ທີ່ບ້ານສັນໂນນ ເມືອງເລົ່າງາມ ແຂວງສາລະວັນ. ບໍ່ໄດ້ພໍ້ກັນອາທິດໜຶ່ງເຕັມໆ ພີ່ນ້ອງເອີຍ ເນື່ອງຈາກວ່າໄຂ້ເນາະ. ຕອນນີ້ກະຮ່າງກາຍກະໂອເຄ ດີຂຶ້ນຫຼາຍກວ່າເກົ່າເນາະ. ບໍ່ເປັນວິນແລ້ວ ບໍ່ເປັນວິນແລ້ວເນາະ. ກະມາອັດຄລິບທັກທາຍສະບາຍດີ FC ເນາະ. ມື້ນີ້ເຮົາກໍຢູ່ທີ່ບ້ານສັນໂນນ ເມືອງເລົ່າງາມ ແຂວງສາລະວັນ. ມື້ນີ້ເຮົາຊິພາໄປເບິ່ງສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ເມືອງເລົ່າງາມ ທີ່ວ່າມັນເປັນສະຖານທີ່ລັບຢູ່ບ້ານສັນໂນນນີ້ແຫຼະ. ເຂົາເອີ້ນວ່າຕາດສັນໂນນ ແຕ່ວ່າບໍ່ເຄີຍເຂົ້າໄປຈັກເທື່ອເດ້ນີ້. ດຽວຊິລອງຂີ່ລົດເຂົ້າໄປເບິ່ງວ່າມັນຊິງາມຫຼືບໍ່ ເພາະວ່າມີຄົນບອກວ່າໃຫ້ລອງມາຣີວິວເບິ່ງວ່າມັນຊິງາມສ່ຳໃດ. ໄປ ດຽວເຮົາຂີ່ລົດເລາະຊົມເບິ່ງບັນຍາກາດນຳກັນເລີຍພີ່ນ້ອງ. ໄປ ດຽວເຮົາຊິຂີ່ລົດໄປເລາະຊົມເບິ່ງບັນຍາກາດບ້ານສັນໂນນ. ເຮົາຊິເຂົ້າໄປຫຼິ້ນຕາດເບິ່ງພີ່ນ້ອງເອີຍ. ບ້ານສັນໂນນ ບ້ານທ່ອງທ່ຽວທາງທຳມະຊາດເດ້ເພິ່ນວ່າ. ຕອນນີ້ກໍເປັນເວລາທ່ຽງແລ້ວທຸກຄົນ ອາກາດຮ້ອນເອົ້າເນາະ ຢູ່ບ້ານສັນໂນນ ຮູ້ສຶກວ່າຮ້ອນເອົ້າຫຼາຍ. ບ້ານສັນໂນນ ບ້ານທ່ອງທ່ຽວທາງທຳມະຊາດເດ້ ເພິ່ນວ່າເດ້. ໂອ້ ເຂົ້າໄປໃນໝູ່ບ້ານນີ້ບໍ່ເນາະ ບ້ານປອດຄະດີ. ອັນນັ້ນບ່າວຖາມແດ່ ຕາດສັນໂນນໄປທາງໃດ? ຕາດສັນໂນນ ແມ່ນ ທາງນີ້ເລີຍ. ເຂົ້າໄປນີ້ເລີຍບໍ່? ເອີ ແມ່ນ ແລ້ວກໍຊິມີທາງແຍກລົງໄປທາງນີ້. ອໍ ໄກເຕີບບໍ່? ກໍບໍ່ໄກ. ອໍ ໂດຍໆໆ ເອົາ ຂອບໃຈເດີ. ພີ່ນ້ອງ ດຽວເຮົາເຂົ້າໄປຕາດກ່ອນ ເຂົ້າໄປທາງນີ້ແຫຼະເນາະ. ບ້ານສັນໂນນ ເມືອງເລົ່າງາມ ສາລະວັນ. ນີ້ ບໍ່ຮູ້ວ່າຊິມີນັກທ່ອງທ່ຽວມາຫຼິ້ນຫຼືບໍ່. ເຂົາເຈົ້າກຳລັງຄົ້ນພົບໃໝ່ໆເລີຍເນາະ. ແທ້ຈິງກໍເປັນແຫຼະ ເປັນອັນນ່າ ທີ່ຮູ້ຈັກຂອງຊາວບ້ານເຂດນີ້ແຫຼະ ແຕ່ວ່າເພິ່ນຍັງບໍ່ທັນໄດ້ເປີດເປັນແຫຼ່ງທ່ອງທ່ຽວນະ. ຄາດວ່າອະນາຄົດຊິເຮັດເປັນແຫຼ່ງທ່ອງທ່ຽວ ໄດ້ຍິນວ່າຊັ້ນນະ. ອັນນີ້ຄືບັນຍາກາດທາງເຂົ້າບ້ານສັນໂນນພີ່ນ້ອງ. ໂອ້ ມາຜູ້ດຽວເລີຍເດ້ນີ້. ຊົມເບິ່ງບັນຍາກາດບ້ານເຮືອນເພິ່ນເລີຍເນາະ. ບ້ານສັນໂນນ ເມືອງເລົ່າງາມ ແຂວງສາລະວັນ. ບ້ານນີ້ຫ່າງຈາກຕາດເລາະບໍ່ໄກຫຼາຍ ປະມານ 2 ຫຼືວ່າ 3 ກິໂລແມັດ 3-4 ກິໂລແມັດນີ້ແຫຼະ ຫຼືວ່າໄກກວ່ານັ້ນບໍ? ບັນຍາກາດບ້ານສັນໂນນ ແຕ່ວ່າເປັນບ້ານທ່ອງທ່ຽວທາງທຳມະຊາດໄດ໋ນະ. ສະບາຍດີແມ່. ຕາດສັນໂນນໄປທາງໃດເນາະ? ນີ້ແຫຼະ. ຫວາ? ໄກບໍ່? ບໍ່ໄກປານໃດ ໄກນີ້ແວະເບິ່ງ. ອໍ ໂດຍ ໂດຍ ໂດຍ. ຂອບໃຈເດີ. ຕາດສັນໂນນ ນີ້ ຢູ່ແຖວນີ້ແຫຼະພີ່ນ້ອງ. ຫ້ອງການບ້ານເດ້ເນາະ. ໂອ້ ໂຕນີ້ເປັນໂຮງຮຽນພີ່ນ້ອງເອີຍ ໂຮງຮຽນປະຖົມສົມບູນສັນໂນນ. ບັນຍາກາດໂຮງຮຽນ ຄືວ່າເປັນແນວນີ້. ໄປ ດຽວເຮົາຊິຂີ່ລົດເຂົ້າໄປ ຂີ່ຊື່ຕາມ ເຂົ້າໄປຕາມເສັ້ນທາງນີ້ແຫຼະ. ດຽວເຮົາມາສຳຫຼວດນຳກັນເລີຍພີ່ນ້ອງ ວ່າທາງໄປນີ້ຍາກບໍ່ ເຜື່ອຫຼາຍຄົນຢາກຕາມລອຍບ່າວຕິງມາເນາະ. ລົດເກັງ ລົດຕູ້ໄປໄດ້ບໍ່? ບ້ານສັນໂນນ. ກໍແມ່ນຢູ່ບໍ່ພີ່ນ້ອງເອີຍ? ໜ້າຈະແມ່ນທາງນີ້ແຫຼະເນາະ. ສະບາຍດີອ້າຍ ທາງໄປຕາດທາງໃດເດ? ໂອ້ ຊື່ລົງນີ້ເລີຍເນາະ ລ້ຽວຂວານີ້ບໍ່? ໂອ້ ໂດຍໆ ຂອບໃຈ ຂອບໃຈ. ເຮົາຕ້ອງໄດ້ຖາມເດ້ພີ່ນ້ອງເອີຍ. ນີ້ມັນມີແຍກນີ້ ລ້ຽວຂວາ. ເອົາ ໂອ້ ຕົ້ນໄມ້ໃຫຍ່ຫຼາຍເດີແຖວນີ້. ໂອ້ ເນາະ ອາຍຸຈັກປີນີ້? ເປັນບ້ານແຫຼ່ງທ່ອງທ່ຽວທາງທຳມະຊາດ ເພິ່ນວ່າເດ້. ໂອ້ຍ ເຂົ້າມາທາງນີ້ເປັນຈັ່ງຊີ້ຫວາ? ເອົາ ລອງມາເບິ່ງນຳກັນທຸກຄົນ ເພາະວ່າມີຄົນແນະນຳໃຫ້ມາເນາະ ເຮົາກໍເລີຍວ່າມາຕາມຄຳແນະນຳເຂົາເຈົ້າເບິ່ງ ຊິງາມສົມຄຳລ່ຳລືຫຼືບໍ່. ແຕ່ວ່າບ່ອນນີ້ເປັນແບບທຳມະຊາດສົດໆເລີຍເດ້ ບໍ່ມີການຕົກແຕ່ງຫຍັງເລີຍ. ໂອ້ ທາງມັນເດັດເຂົ້າມາ. ປູກມັນພີ່ນ້ອງເອີຍ ແຖວນີ້ ມາເຮັດສວນມັນ. ປ້າ ຂ້ອຍຄິດວ່າມີແຕ່ຂ້ອຍຜູ້ດຽວບໍ່ຈັກເຂົ້າມາ. ໂອ້ ຄັນທາງແບບນີ້ມານີ້ ລົດຕູ້ມາໄດ້ ລົດຕູ້ມາໄດ້ຢູ່. ໃກ້ແລ້ວຕິນີ້ ຮອດແລ້ວຕິບໍ? ວ້າ ເປັນຝຸ່ນຝົງ ສົມກັບວ່າເປັນແຫຼ່ງທ່ອງທ່ຽວທາງທຳມະຊາດອີ່ຫຼີເນາະ. ເອົາ ມາທາງນີ້ມັນມີຈຸດຫຍັງເນາະບາດນີ້ເນາະ ມີຫຍັງເນາະບາດ. ໂອ້ ມາຕົວນີ້ຈະເປັນຕາດໄດ໋ບາດນີ້. ເພາະວ່າຕ້ອງໄປຕາມທາງນີ້ແຫຼະ ຊື່ໄປເລີຍເນາະ. ໂອ້ ແຖວນີ້ເຂົາເຈົ້າກົ່ນມັນແລ້ວ ແລ້ວເຂົາເຈົ້າກໍຊິປູກມັນຕໍ່. ວ້າວ ແຖວນີ້ເຂົາເຈົ້າປູກມັນເດ້ ເຮັດສວນມັນເປັນຫຼັກເລີຍ. ໄປທາງໃດເນາະບາດນີ້? ໄປທາງນີ້ ຫຼືວ່າໄປທາງນັ້ນ ບໍ່ແນ່ໃຈທຸກຄົນ. ໄປ ດຽວຂີ່ຊື່ມັນໄປເລີຍ. ແມ່ນຢູ່ບໍ່ເນາະ? ແມ່ນເພິ່ນຕົວະເຮົາບໍ່ຈັກ. ໂອ້ ແອັດເວັນເຈີ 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 ເອົາລົດຄລິກມາແລ້ວມື້ນີ້. ໂອ້ ລົດອັນນີ້ມັນບໍ່ເໝາະແກ່ການລຸຍປານໃດ. ແມ່ນຢູ່ວ່າທາງລົງຕາດນີ້ກໍໄດ້. ນະ ຄືວ່າທາງຕາດນ້ອຍ. ຈຶ່ກ ພີ່ນ້ອງ ມາຮອດນີ້ແຫຼະ ບໍ່ຮູ້ວ່າຊິໄປທາງໃດຕໍ່ເນາະ ແຕ່ວ່າໄດ້ຍິນສາຍນ້ຳ ສຽງນ້ຳໄຫຼຢູ່. ໜ້າຈະແມ່ນຈອດລົດຢູ່ຈຸດນີ້ບໍ່ຈັກເນາະ. ຈຸດນັ້ນເປັນສາຍນ້ຳໄຫຼແຮງເລີຍ. ປະ ດຽວຂີ່ລົດ ຈອດລົດຢູ່ຈຸດນີ້ກ່ອນເບິ່ງເນາະ ແລ້ວກໍຊິຍ່າງລົງໄປພີ່ນ້ອງ. ເຂົ້າມາຮອດກາງປ່າແລ້ວ ບໍ່ຮູ້ວ່າຊິຖາມໃຜພີ່ນ້ອງເອີຍ ບໍ່ມີຄົນໃຫ້ຖາມເລີຍເນາະ ພີ່ນ້ອງເອີຍ. ມາຮອດຈຸດນີ້ແລ້ວ ດຽວຊິຍ່າງລົງ ລອງຍ່າງລົງໄປນີ້ກ່ອນເນາະ ວ່າມັນມີທາງລົງໄປຫຼືບໍ່. ແຕ່ວ່າທາງນີ້ລັກສະນະຄືເປັນທາງໄປເລີຍ. ດຽວຈອດລົດໄວ້ຢູ່ຈຸດນີ້ ບໍ່ເປັນຫຍັງດອກ. ຖ້າວ່າຂີ່ຊື່ໄປໜ້າຈະບໍ່ແມ່ນ ເພາະວ່າມັນບໍ່ມີສາຍນ້ຳໃນທາງ. ມາລອງເບິ່ງ ທາງນີ້ຕ້ອງແມ່ນທາງລົງໄປຕາດ. ເພາະວ່າໄດ້ຍິນສຽງນ້ຳເດ້. ວ້າວ ໂອ້ ແມ່ນແຫຼະ ຖືກທາງແລ້ວ ເຮົາມານີ້. ຕາດບ້ານສັນໂນນ. ໂອ້ ເປັນແຫຼ່ງທຳມະຊາດອີ່ຫຼີພີ່ນ້ອງເອີຍ. ເພິ່ນກຳລັງຊິເປີດໃໝ່ເດ້ນີ້ ເຮັດເປັນແຫຼ່ງທ່ອງທ່ຽວ. ອໍ ເປັນນ້ຳຕົກພີ່ນ້ອງເອີຍ. ມາຜູ້ດຽວເລີຍ. ຜູ້ໃດທາງລົງທາງນັ້ນຜູ້ໃດ ແຕ່ມັນຈະຊິປ່ຽວໆ ແຕ່ວ່າ ອໍ ຕາດຢູ່ຈຸດນີ້ເອງເນາະ ຕາດບ້ານສັນໂນນ. ບໍ່ມີຄົນມາເລີຍ. ມາຜູ້ດຽວເຮົາກໍບໍ່ຢາກກ້າລົງໄປໄດ້ທຸກຄົນ. ໂອ້ ແຕ່ວ່າບ່ອນນັ້ນເຂົາເຮັດລັກສະນະແບບແຕ້ໄມ້ໄຜ່ເນາະ. ເຂົາຊິເປີດເປັນແຫຼ່ງທ່ອງທ່ຽວໄວ້ນີ້ເດ້. ວ້າວ ອັນນີ້ຄືຫົວຕາດ. ຂ້ອຍມາຜູ້ດຽວທຸກຄົນເດ້ ມັນກໍຢາກບາເວໜ້ອຍໜຶ່ງ. ເອົາເປັນວ່າເຮົາມາ ພາມາເບິ່ງສ່ຳນີ້ກໍແລ້ວກັນເນາະ. ຖ້າມີໂອກາດລົງໄປ ເຮົາຊິລົງໄປລຸ່ມ. ອີກຢ່າງເຮົາມາຜູ້ດຽວນີ້ ເຮົາກະ ເວົ້າແທ້ກະຮູ້ສຶກແບບຢ້ານແດ່ໜ້ອຍໜຶ່ງພີ່ນ້ອງ. ເຮົາມາຜູ້ດຽວນະ ເຂົ້າປ່າອີກ. ຄັນມີຄົນຢູ່ລຸ່ມ ຂ້ອຍຊິຍ່າງລົງໄປຢູ່. ອັນນີ້ຄືຕາດສັນໂນນເນາະ. ຄິດວ່າຊິມີຄົນມາຫຼິ້ນຫຼາຍຊັ້ນດອກ. ທາງລົງ ທາງມາກໍສະດວກສະບາຍຢູ່ພີ່ນ້ອງ. ເຂົາເຮັດທາງເຂົ້າມາ ຊິເຮັດແບບຕ້ອນຮັບປີໃໝ່. ລອງເດີທຸກຄົນ ຈຸດນີ້ເປັນຈຸດລັບເລີຍຂອງເມືອງເລົ່າງາມ ແຂວງສາລະວັນ ຕາດສັນໂນນ. ງາມໆ ມານັ່ງກິນເຂົ້າປ່າເນາະ ຄັກອີ່ຫຼີຈຸດນີ້. ໄປ ບາດນີ້ເຮົາຊິໄປໃສດີ? ດຽວເຮົາຊິພາໄປຫຼິ້ນບຸນບ້ານ ບຸນບ້ານສັນໂນນແຫຼະ ບ້ານສະໜຶມໃນ ສະໜຶມນອກ ຫຼື ສະໜຶມໃນນີ້ເອີ້ນ. ນີ້ແຫຼະ ອອກຈາກບ້ານໄປນີ້ກໍບໍ່ໄກປານໃດເນາະ. ໄປ ຕິດຕາມຊົມນຳກັນພີ່ນ້ອງ. ດຽວມີໂອກາດຊິພາຄອບຄົວມາຫຼິ້ນຢູ່ຈຸດນີ້. ໂອ້ ເມື່ອຍ ຍ່າງສ່ຳນີ້ກໍຫອບເວີຍ. ຕາດສູງ. ພີ່ນ້ອງ ຕອນນີ້ເຮົາກໍອອກມາຈາກຕາດສັນໂນນແລ້ວເນາະ ບ້ານສັນໂນນ. ດຽວຊິມຸ່ງໜ້າໄປບ້ານສະໜຶມ. ສະໜຶມນອກ. ເຂົາເຈົ້າແຫ່ຜ້າປ່າສາມັກຄີເດ້ມື້ນີ້ ປະມານ 2 ໂມງພຸ້ນແຫຼະ ແຕ່ວ່າຕອນນີ້ເປັນເວລາ 12 ໂມງ ເປັນເວລາ 12 ໂມງທ່ຽງ. ນີ້ເນາະ ທາງເຂົ້າວັດບ້ານສະໜຶມ. ໂອ້ ບັນຍາກາດ ອ້າວ ພີ່ນ້ອງ ຕອນນີ້ເຮົາພາມາແວະເບິ່ງທາງເຂົ້າໄປຊົມນ້ຳຕົກຕາດຊູເນາະພີ່ນ້ອງ. ໂອ້ ຝຣັ່ງເຂົາເຈົ້າມາແຄມປິງແບບນີ້ ຄັກສຸດເລີຍ. ເຮືອນພັກແຮມລວມ ໂອ້ ຈະເປັນເຮືອນພັກແຮມລວມພີ່ນ້ອງ. ຈຸດນີ້ຈະເປັນທາງລົງຕາດເນາະ. ເຮືອນພັກແຮມລວມ ຈະໄປທາງນີ້ເດ້ ຕາດເນາະ. ອໍ ດອກມ່ວງຄືເລິກແທ້ ແມ່ນບໍ່? ດອກມ່ວງບໍ່ ຫຼືແນວໃດ? ຄືວ່າໃບແຫຼບໆນະ ບໍ່ແມ່ນເນາະ. ບໍ່ເຄີຍມາຈັກເທື່ອໃດທາງນີ້ພີ່ນ້ອງເອີຍ. ດຽວຊິລົງໄປບ່ອນເຮົາຖ່າຍໃຫ້ເບິ່ງຕາດສູງໆຫັ້ນນະ ນ້ຳຕົກຕາດສູງເນາະ. ອັນນີ້ຄືລັກສະນະທາງໄປ ຕາດນີ້ເຮົາມາໄດ້ຢູ່ ເພາະວ່າມີນັກທ່ອງທ່ຽວ ແລ້ວກໍມີຄົນດູແລເນາະ. ຄືຕາດໂຕເຮົາໄປຫັ້ນນະ ເມື່ອກີ້ນີ້ມັນປ່ຽວຫຼາຍ ລົງໄປຜູ້ດຽວ ບໍ່ຮູ້ວ່າຊິເກີດຫຍັງຂຶ້ນເນາະ. ຖ້າເປັນຫຍັງມາກໍບໍ່ມີຄົນເຫັນ. ເຂົາເຈົ້າກຳລັງຊິເຮັດໃໝ່ນະ ຖ້າເຂົາເຮັດໃໝ່ດີໆງາມໆກ່ອນຈັ່ງຊິໄປ. ເອົາ ມາເບິ່ງຕາດສູງພີ່ນ້ອງ ມາເບິ່ງຕາດສູງກ່ອນ. ແຕ່ວ່າແນະນຳຍາມຝົນເນາະ ມາຈະງາມຈຸດໆນີ້. ບັນຍາກາດ ໂອ້ ລົມເຢັນເລີຍ. ທຳອິດວ່າເຮົາຊິພາໄປເບິ່ງບຸນຢູ່ບ້ານສະໜຶມຫັ້ນ ບຸນບ້ານຢູ່ວັດຫັ້ນ ບັນຍາກາດ. ດຽວເຮົາຖ້າເບິ່ງຕອນ 2 ໂມງເລີຍຊະເນາະ ເພາະຕອນ 2 ໂມງເຂົາເຈົ້າຈະແຫ່ຜ້າປ່າສາມັກຄີນີ້ນະ. ຕາດສູງ ນີ້ທາງລົງໄປ. ໂອ້ ສູງຊັນເລີຍ 800 ແມັດ ພໍ ໄກແທ້. ບ້ານຫ້ວຍລະນົງ ໄປ ເຮົາໄປກ່ອນ. ສະບາຍດີ. ເມື່ອຍເຕີບເລີຍ ຍ່າງໄປ. ຫຼາຍຄົນບໍ່ເຄີຍຮູ້ໄດ້ວ່າບ່ອນນີ້ທາງລົງຕາດ. ເຮົາຈະຂີ່ກາຍວັດບ້ານສະໜຶມມາ ແລ້ວກໍຂີ່ມາໄລຍະໜຶ່ງ ມັນກໍຊິມີປ້າຍຂຽນໃສ່ວ່າທາງໄປຕາດສູງເນາະ. ເດ້ ເດ້ ຕາດໂຕນີ້ ຍາມນ້ຳຫຼາຍນີ້ ເປັນຕາຢ້ານໄດ໋ບ່ອນນີ້. ພີ້ແຫຼະ ມັນຂຶ້ນມາຮອດຂົວພີ້ເດ້ ຮອດອັນນີ້ບັນໄດພີ້ນະ ຕາດສູງ. ດຽວນີ້ນ້ຳມັນບໍ່ຫຼາຍລະ. ນີ້ເນາະ ຕາດສູງ ເມືອງເລົ່າງາມ ແຂວງສາລະວັນ. ພີ້ເດ້ ນ້ຳມັນລົ້ນເອີ່ມາຮອດພີ້ເດ້. ໂອ້ ບ່ອນຮາວເຫຼັກອັນນີ້ກໍຈົນພັງເລີຍ ເພພັງເລີຍພີ່ນ້ອງ. ນ້ຳຄອຍເນາະ ສູງໆນະ ຕົກຕາດ. ໂອ້ຍ ຍາມຝົນນີ້ເຮົາມາຍ່າງຫຼິ້ນແຖວນີ້ບໍ່ໄດ້ດອກ ເພາະວ່ານ້ຳມັນລົ້ນເດ້ ນ້ຳໄຫຼຊ່ຽວແຮງພ້ອມ. ອັນນີ້ຄືບັນຍາກາດຫົວຕາດ ນ້ຳຕົກຕາດສູງ ພີ່ນ້ອງເອີຍ. ໂອ້ ອັນນັ້ນເຂື່ອນໄຟຟ້າເຊເຊັດ 1 ເຂື່ອນໄຟຟ້າເຊເຊັດ 1 ທີ່ວ່າຢູ່ໃນເງິນໃບ 2000 ກີບ ພີ່ນ້ອງ. ຄືເຂື່ອນໄຟຟ້າຢູ່ຈຸດນີ້ລະ ເຂົາໃສ່ ລົງໄປກໍຊິເປັນຕາດເລາະພຸ້ນແຫຼະພີ່ນ້ອງເນາະ. ຂົວສາຍນ້ຳເຊັດລົງໄປພຸ້ນ ຕາດເລາະ ສວຍງາມ. ນ້ຳໄຫຼຄ່ອຍໆໜຶ່ງພີ່ນ້ອງເອີຍ. ບັດຍາມຮອດມື້ມັນມາຍ່າງແນວນີ້ບໍ່ໄດ້ດອກ. ມີຝຣັ່ງມາຢູ່ເນາະ ບາງຢ່າງ. ດຽວໄປເບິ່ງນ້ຳ ບ່ອນນ້ຳມັນໄຫຼ. ເຂົາເຈົ້າກໍມີຄົນທ່ຽວຢູ່ທາງນີ້. ໂອ້ ນີ້ມາເບິ່ງນ້ຳບ່ອນຫົວຕາດ. ເອົ້າ ຢູ່ນີ້ມີແບບໂຮມສະເຕນະ. ໂອ້ ມີພະ ມີພະເດ້ ເປັນວັດບໍ່? ຄ້າຍໆວັດເນາະ ເບິ່ງ. ບໍ່ແມ່ນ ບໍ່ແມ່ນວັດພີ່ນ້ອງ ເປັນພະຊື່ໆເນາະ. ສາທຸເດີ ລູກຫຼານມາຫຼິ້ນມາຊົມເດີ. ຍ່າງມາເບິ່ງຫົວຕາດກ່ອນ ມານັ່ງຫຼິ້ນກະເຢັນສະບາຍຄັກເດ້ເພິ່ນ. ໂອ້ ນີ້ເນາະ ນ້ຳຫົວຕາດມັນໄຫຼລົງມາ. ຍາມຝົນແທ້ໆນະ ມາຢືນຢູ່ຈຸດນີ້ບໍ່ໄດ້ດອກ. ອໍ ມາແລ້ວເຫັນບໍ່ ນ້ຳປ່າມັນໄຫຼທັ່ງມາບາດດຽວນີ້ ໂອ້ ປິວເລີຍເດ້ນີ້. ອັນນີ້ຄືໜ້າຕາດ ໜ້າຕາດພີ່ນ້ອງ. ໂອ້ ເບິ່ງ ກະເທີນໄດ້ມາແລ້ວ ຊິລົງໄປເລີຍເນາະ. ໂອ້ ບ່ອນນີ້ແຫຼະ ບ່ອນເຮົາລ້ຽວລົງມາ. ໂອ້ ກວ້າງດີພີ່ນ້ອງ. ຄືສະພາບຄັນນ້ຳປ່າມັນໄຫຼມາຕອນນີ້ ເຂົາບອກວ່າເຂົາເອົາໂຕບໍ່ລອດເລີຍ. ໂອ້ ນີ້ພີ່ນ້ອງ ໜ້າຜາ ບ່ອນໜ້າຕາດນີ້ເນາະ ຕາດສູງທີ່ວ່າມັນໄຫຼລົງ ນ້ຳມັນໄຫຼລົງມາ. ມວນນ້ຳມະຫາສານເລີຍແຫຼະ ໄຫຼລົງມານີ້ ໂຕນຖ່ອມໆໆໆລົງໄປຢູ່. ແຕ່ວ່າຍາມແລ້ງນະ ນ້ຳໜ້ອຍ. ເຂົາເຈົ້າກໍມານັ່ງຫຼິ້ນຢູ່ເດ້. ມາດັງໄຟຈົນ ອາບນ້ຳເຢັນສະບາຍ. ອັນນີ້ຄືບັນຍາກາດຕາດສູງເດີພີ່ນ້ອງ ພາມາເລາະຊົມເບິ່ງ ຢູ່ເມືອງເລົ່າງາມ ແຂວງສາລະວັນ. ໂອ້ ເຮົາໄດ້ປຽກເດ້ນີ້ ປານນີ້. ປະ ເຮົາກັບກ່ອນບາດນີ້ ກໍບໍ່ໄດ້ມີອີ່ຫຍັງເນາະ ພຽງແຕ່ມາເບິ່ງບ່ອນນ້ຳຕົກ ໜ້ານ້ຳຕົກນີ້ຊື່ໆ. ໄປ ຂຶ້ນໄປກ່ອນທຸກຄົນເດີ ກັບໄປທາງນັ້ນພຸ້ນແຫຼະ. ພີ່ນ້ອງ ຕອນນີ້ເຮົາກໍມາຮອດບ້ານສະເໜິມແລ້ວ. ດຽວຈັກໜ່ອຍເຮົາຖ້າແຮ່ ເຮົາຖ້າແຮ່ນຳເພິ່ນນີ້ ໃສ່ແນວອັນນີ້ພ້ອມ. ຕອນນີ້ຄູບາເພິ່ນກຳລັງແບບ ກຳລັງກຽມຊິແຮ່ແລ້ວພີ່ນ້ອງເອີຍ. ຈັກໜ່ອຍເຮົາກຽມແຮ່ນຳກັນກັບເພິ່ນເນາະ. ເຮົາເລາະ ເຮົາຖ້າຢູ່ແຄມທາງເລີຍ. ພີ່ນ້ອງ ຕອນນີ້ຂະບວນເຮົາກຳລັງຫຼັ່ງໄຫຼແຫ່ກັນເຂົ້າມາແລ້ວເນາະ. ເປັນບຸນໃຫຍ່ຂອງປະຈຳປີຂອງເມືອງເລົ່າງາມເລີຍເດ້ນີ້. ເພິ່ນແຫ່ຜ້າປ່າສາມັກຄີເນາະ ບຸນບ້ານສະເໜິມນອກ. ພີ່ນ້ອງ ບັນຍາກາດບຸນແຫ່ຜ້າປ່າສາມັກຄີເນາະ. ໄປ ເຮົາຊິໄດ້ຍ່າງນຳເພິ່ນແລ້ວບັດນີ້ ຍ່າງຜູ້ດຽວເລີຍລະ ທີມງານມາຜູ້ດຽວ ຍ່າງຜູ້ດຽວ. ເຂົາເຈົ້ານະ ທີມງານ ບໍ່ແມ່ນທີມງານເນາະ ໝູ່ທີ່ວ່າຮູ້ຈັກກັນ ເຂົາເຈົ້າຍ່າງໄປກ່ອນ. ເຈົ້າຂອງມີອັນນັ້ນ ຖ່າຍຄລິບໄວ້. ໂອ້ ດຽວເກັບພາບບັນຍາກາດໃຫ້ເບິ່ງ ແລ້ວຊິຍ່າງເຂົ້າໄປໃນວັດພຸ້ນແຫຼະພີ່ນ້ອງ. ເອົາ ອັນນີ້ທາງໄປຕັດເລາະ ດຽວຊິຍ່າງຊື່ໄປເລີຍ. ຄຶກຄື້ນຂະໜາດທຸກຄົນເລີຍ. ອໍ ຄົນຫຼາຍເດ. ພີ່ນ້ອງ ຕອນນີ້ເຮົາເຂົ້າມາວັດແລ້ວເນາະ. ອ້າວ ແຫ່ອ້ອມກ່ອນ. ໂອ້ ພີ່ນ້ອງ ວິນຍານນີ້ແຫ່ຮຽບຮ້ອຍແລ້ວ ແຕ່ວ່າເຮົາຖ່າຍລົງເຟສບຸກຫຼາຍກວ່າເນາະ. ອັນນີ້ຄືບັນຍາກາດ ເຖິງວ່າເຈົ້າພາບ ບັນຍາກາດໃນວັດ ຂອງພະພຸດທະຮູບເນາະ ກໍແມ່ນວ່າກຸ່ມບໍລິສັດໂຊກໄຊເນາະ ລວມເປັນມູນຄ່າໃນຈຳນວນຫ້າອົງກໍ 206 ລ້ານກວ່າ.